ກະມີເຂົ້າໜົມ ແລ້ວກະມີຫຍັງແດ່ນີ້ ມີຫຼາຍ. ໂອ້ ມີຈອກທຸກຄົນ ມີຈອກ. ໂອ້ ໃຫ້ພໍ່ເນາະ ອີ່ພໍ່ແລ້ວກະອີ່ແມ່. ນີ້ ສ່ວນສາວວຽນກໍສີຂາວເນາະ. ໂອ້ ຄົນຂາວກໍສີຂາວ. ປົກກະຕິສາວວຽນໄປອາບນ້ຳບໍ່ມີຜ້າເຊັດໂຕເນາະ ສາວວຽນເນາະ. ໃຫ້ສາວວຽນແກະ ແລ້ວກໍໃຫ້ອ້າຍຜ່າຫຼັງມັນນະ. ເອົາ ຮຽນເດີສາວວຽນບັດນີ້ ຊ່ອຍກັນເຮັດ ຊ່ອຍກັນເຮັດ ຊ່ອຍກັນໄປ. ໂອ້ ຄັ້ງແລກເດີທຸກຄົນເລີຍ ບ່າວຕາ ແລ້ວກະສາວວຽນ ບ່າວບົງໄດ້ເຫັນພຸງແບບນີ້. ເອົາ ສະບາຍດີ ແລະກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າທຸກຄົນ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄືເກົ່າ. ຜູ້ໃດທີ່ເຂົ້າມາແລ້ວກະຊ່ວຍຝາກກົດໄລກົດແຊຄືເກົ່າທຸກຄົນ. ວ່າຊິບໍ່ເຮັດຄລິບທຸກຄົນ ແຕ່ວ່າມື້ນີ້ມາຫາບ່າວໄທ ໄປຢ້ຽມຢາມສາວວຽນທຸກຄົນ. ບ່າວວົງກະເລີຍເຮັດຄລິບ. ປົກກະຕິກະບ່າວວົງບໍ່ໄດ້ເອົາລົງກະສອງມື້ສາມມື້ແລ້ວທຸກຄົນ ເພາະວ່າບໍ່ມີກຳລັງໃຈຊິເຮັດແລ້ວນະ. ຫາເຮັດມາ 2-3 ປີແລ້ວກະລະຫັດບໍ່ໄດ້ມາທຸກຄົນ. ລະຫັດປິນບໍ່ມາ ກໍເລີຍແບບຈັກເຊົາເຮັດ ເສຍເງິນມາຫຼາຍແລ້ວທຸກຄົນ ກະບໍ່ໄດ້ເງິນຈັກກີບ ແລ້ວກະລະຫັດປິນບໍ່ມາຊ້ຳ ບໍ່ມີກຳລັງໃຈຊິເຮັດເລີຍທຸກຄົນເລີຍ. ແຕ່ວ່າມື້ນີ້ກະບ່າວວົງກະຊິໄດ້ໃຫ້ FC ເບິດທຸກຄົນ ກະມາໃຫ້ກຳລັງໃຈບ່າວວົງທຸກຄົນ. ແລ້ວກະບ່າວວົງກະຊິໄດ້ໄປຫາໜຸ່ມໄທ ມາຈາກໜຸ່ມອຸດອນທຸກຄົນ ທີ່ມາຫາສາວວຽນຕອນນັ້ນ. ຕອນນີ້ກະໜຸ່ມອຸດອນກະມາເປັນຄັ້ງທີສອງທຸກຄົນ. ຈັ່ງໃດກະຝາກໄປຮັບຊົມນຳກັນວ່າຊິເປັນຈັ່ງໃດເນາະ. ທຸກຄົນ ຕອນນີ້ບ່າວວົງກະຊິໄດ້ຂຶ້ນເຮືອນສາວວຽນກ່ອນ. ໂອ້ ປະຕູນີ້ແລ້ວແລ້ວທຸກຄົນ ປະຕູສາວວຽນເຮັດແລ້ວແລ້ວ. ເປີດລອງເບິ່ງ. ເປີດອີ່ຫຍັງນີ້ນະ? ເປີດເບິ່ງ ເພິ່ນວ່າຈັກອີ່ຫຍັງແດ່ ບໍ່ເຄີຍໃສ່. ແມ່ນຫຍັງອັນນີ້? ໝີ່ ແມ່ນຍຳໆບໍ່? ໂອ້ ມີຫຼາຍສີເລີຍເດ້. ເອົາ ເຫັນແລ້ວບັດນີ້. ອັນນີ້ສຳລັບເຈົ້າອອກໄຮ່ ເວລາອອກໄຮ່ບໍ່ມີອາຫານ ຕ້ອງຕົ້ມກິນ. ໂຕນັ້ນມີຫຍັງໂຕນັ້ນ? ແກະໝົດບໍ່? ເປີດເບິ່ງເບິ່ງ. ຄັນບໍ່ໄດ້ເປີດ ເພິ່ນວ່າກະເວລາກິນກະບໍ່ຖືກລະບົບເດ້ ບໍ່ຮູ້ຈັກເດ້. ຈັກ ເປີດລອງເບິ່ງແມ່ນຫຍັງ? ບາງທີຫົວໃຈຜູ້ບ່າວກໍມີຢູ່ນີ້. ເອົ້າ ທຸກຄົນ ມື້ນີ້ກໍມາພໍ້ນ້ອງຢູ່ເຮືອນ. ບໍ່ແມ່ນ ມີຫຍັງ? ຂະໜົມ ຈະວ່າຂະໜົມ. ມີຫຍັງຄືເປັນສີລາຍໆນີ້? ແມ່ນງູບໍ່? ໂອ້ ມື້ນີ້ເຈົ້າບໍ່ໄດ້ໄປໃສບໍ່ ສາວວຽນ? ຮະ? ແມ່ນຫຍັງ? ລະວັງງູເດ້ ສາວວຽນ. ຈະຄ່ອຍສ່ອງເບິ່ງເດ້ ງູອອກອັນນີ້. ໂອ້ ນີ້ ຜ້ານັ້ນເນາະ ຜ້າເຊັດຕີນທຸກຄົນ. ນີ້ ຂະໜົມເນາະ. ໂອ້ຍ ຫຼາກຫຼາຍເລີຍທຸກຄົນ. ນີ້ ຂະໜົມຫຍັງນີ້? ສະບາຍດີອ້າຍ. ສະບາຍດີ. ມື້ນີ້ກໍມາຮັບຊອງເນາະ. ມີຫຍັງແດ່ຢູ່ຫັ້ນນະ? ຮະ? ເຄື່ອງບໍ່? ອໍ ເສື້ອຜ້າ ແຜ່ ຜ້າເຊັດໂຕ ຫຼາກຫຼາຍແລ້ວທຸກຄົນເອີຍ. ໃຫ້ເພິ່ນເອົາມາພຸ້ນ. ໂອ້ ເຄື່ອງເອົາມາແຕ່ໄທເດ້ທຸກຄົນ. ແບບແຜ່ມັນດີນະ ເອົາມາແຕ່ໄທ ສາມຜືນເນາະ. ອັນນີ້ເຈ້ຍອະນາໄມ. ເອົາ ຫຼາກຫຼາຍເລີຍມື້ນີ້ທຸກຄົນເອີຍ. ເພາະວ່າອ້າຍເພິ່ນກະຈັກມາແຕ່ມື້ໃດ. ໂອ້ ໃຫ້ພໍ່ເນາະ ອີ່ພໍ່ແລ້ວກະອີ່ແມ່. ນີ້ ສ່ວນສາວວຽນກໍສີຂາວເນາະ. ໂອ້ ຄົນຂາວກໍສີຂາວ. ປົກກະຕິສາວວຽນໄປອາບນ້ຳບໍ່ມີຜ້າເຊັດໂຕເນາະ ສາວວຽນເນາະ. ແຜ່ອາບນ້ຳ. ເອົາ ເອົາ ນີ້ອີ່ແມ່ເພິ່ນ ຫຼາກຫຼາຍເລີຍທຸກຄົນ. ໂອ້ ອ້າຍເພິ່ນມາມື້ນີ້ກະຫຼາຍລ້ານເຕີບນະ. ອັນນີ້ກໍຈະເປັນ ໝໍ້ຕົ້ມນ້ຳທຸກຄົນ ໝໍ້ຕົ້ມນ້ຳ ກະມີເຂົ້າໜົມ ແລ້ວກະມີຫຍັງແດ່ນີ້ ມີຫຼາຍ. ໂອ້ ມີຈອກທຸກຄົນ ມີຈອກ. ຈະເຮັດຂະໜົມໃຫ້ນ້ອງໆກິນເດ້ ຂະໜົມ ມີຫຼາຍເລີຍທຸກຄົນ. ໃຫ້ນ້ອງໄປກິນໂລດ. ນີ້ທຸກຄົນ ຜ້າເຊັດຕີນທຸກຄົນ ໃນເຮືອນສາວວຽນບໍ່ມີນະ ແຕ່ອ້າຍເພິ່ນຊື້ມາ ແລ້ວກະຢູ່ຫ້ອງສາວວຽນ ແລ້ວກະບ່ອນຂຶ້ນທຳອິດເນາະທຸກຄົນ. ທາງນີ້ກະຊິຕົ້ມນ້ຳ. ໂອ້ ເຂົ້າໄຮ່ທຸກຄົນ ນີ້ກໍຈະເປັນເຂົ້າໄຮ່ທີ່ສາວວຽນໄປຮູດມາແຕ່ໄຮ່ເລີຍທຸກຄົນ ສົດໆເລີຍ. ອັນນີ້ກໍຈະເປັນຂອງປຸງບໍ? ຂອງປຸງຫຼາກຫຼາຍເລີຍທຸກຄົນ. ນ້ຳຕານ. ເອົາ ສ່ຳນີ້ແຫຼະທຸກຄົນ ຫຼາຍໆ ຫຼາຍທີ່ເພິ່ນມາຢ້ຽມມາຢາມສາວວຽນຮອບນີ້ທຸກຄົນ. ໂອ້ ໂອ້ ໃຫຍ່ເລີຍເນາະ ກຸ້ງເນາະ. ມາຮອບນີ້ໃຫຍ່ເລີຍເນາະ. ໂອ້ຍ ບໍ່ເຄີຍກິນເລີຍ ບໍ່ເຄີຍກິນເລີຍ. ໂອ້ ໂຕໃຫຍ່ເລີຍ ໂຕໃຫຍ່ເລີຍ. ໂອ້ ເຢັນ ເຢັນ ເຢັນ. ບໍ່ເຄີຍກິນເລີຍ. ນ້ຳຊີຟູດທຸກຄົນ. ໃຫຍ່ເລີຍເນາະ. ເອົາ ໃສ່ຕູ້ເລີຍ. ມານແລ້ວຕູ້ເຢັນເຈົ້າມື້ນີ້. ໂລໜຶ່ງເທົ່າໃດກໍເຈົ້າຂາຍ? ຢູ່ໃສວ່າຕາຍຕູ້ເຢັນເຈົ້ານະ? ບໍ່ໄດ້ຕາຍ ແຕ່ແຂງນຳກັນລະນີ້. ອໍ ນ້ຳແຂງມັນ ກໍເລີຍປະ. ອໍ ແບບ ຄົນດຽວ. ເປີດແຮງບໍ່? ຈະເປີດແຮງ ໃສ່ເຫຼັກຫຍັງ? ຮະ? ບໍ່ໄດ້ເຫຼັກຫຍັງ. ອໍ ແຂງເລີຍຢູ່ຫັ້ນ. ແຂງ ເພາະວ່າ ອໍ ມັນແຂງແລ້ວກະເຢັນ ມັນອັນນີ້ເດ້ ເຢັນແລ້ວມັນ ຄວາມເຢັນມັນບໍ່ລົງມາ ມັນອັດຢູ່ພີ້ແຫຼະ ມັນກໍເລີຍບໍ່ເຢັນ. ມາເບິ່ງອ້າຍເພິ່ນເຮັດກຸ້ງທຸກຄົນ. ໂອ້ ປາດ ເປັນສີດຳໆເນາະ. ຫາກະເຫັນໄດ້ກຸ້ງໃຫຍ່ທຸກຄົນເລີຍ. ເພາະວ່າເຮົາບໍ່ເຄີຍຢູ່ກັບທະເລ. ເຄີຍກິນບໍ່ບົງ? ບໍ່ເຄີຍກິນ. ບົງຕາບໍ່ເຄີຍເລີຍ. ເຄີຍຄັ້ງນີ້ແຫຼະ. ກຸ້ງກໍຫຼາຍໂລເຕີບທຸກຄົນ ກໍມີປາໝຶກພ້ອມ. ໂອ້ ກຸ້ງໃຫຍ່ອີ່ຫຼີທຸກຄົນ ບໍ່ເຄີຍເຫັນກຸ້ງໃຫຍ່ປານນີ້ເລີຍນີ້. ຫາກະຊິໄດ້ກິນຄັ້ງແລກເລີຍທຸກຄົນເດີ. ປາໂຕ ໂອ້ ອັນນີ້ປາໝຶກທຸກຄົນ. ອ້າຍເພິ່ນມາເທື່ອໃດກໍ ໂອ້ ຂອງກິນນີ້ພຽບເລີຍ. ໃສ່ເກືອກ່ອນຫວາຍ ລ້າງເກືອຍັງບໍ່ເຂົ້າ. ໂລເທົ່າໃດສ່ຳນີ້ນະ? 500 300,000 ມາ 2 ໂລ 1,100 ທຸກຄົນ 2 ໂລ 1,100. ໂອ້ ຖ້າວ່າເປັນ 1,000 ເງິນລາວນີ້ ມັນກໍຊື້ຫຍັງບໍ່ໄດ້ທຸກຄົນ ແຕ່ວ່າ 1,100 ເງິນໄທນີ້ 2 ໂລ ຖ້າວ່າເປັນເງິນລາວນີ້ກໍຕົກຢູ່ 600,000 ປາຍທຸກຄົນ. ໝໍ້ບໍ່? ຕອນບໍ່ມີເນາະ ຕອນເຮົາທອດຕອນນັ້ນບໍ່ມີ. ອໍ ຢູ່ລົງນີ້ ມັນຊິປ່ອງ ນ້ຳມັນກໍໄຫຼລົງໃສ່ ປ່ອງເຢຍ ປ່ອງ. ອໍ ໂດຍ ຕອງນ້ຳມັນເນາະ. ມີຫຍັງຫັ້ນນະ? ແບ່ງກັນກິນທຸກຄົນ ເພິ່ນວ່າແຊບ. ຂະໜົມຫຍັງ? ໃຜຊິຮູ້. ແຊບເນາະ. ແຊບ. ເອົາ ມື້ນີ້ກໍມາໄດ້ຂີ້ປີກ ອາຫານຊາວວຽນທຸກຄົນ. ໜໍ່ໄມ້ຄືເກົ່າ ນີ້ ອາຫານຫຼັກເພິ່ນຄືໜໍ່ໄມ້. ປານນີ້ແຫຼະຂີ້ເຫຍື້ອ. ອັນນີ້ເຈົ້າຊິຕົ້ມຫຍັງ? ຕົ້ມຫຍັງນະແມ່? ອັນນີ້ຄືເຂົ້າໃໝ່ເລີຍທຸກຄົນເອີຍ ນີ້ ເວລາຄັນບໍ່ມີແດດທຸກຄົນ ບໍ່ມີແດດແລ້ວກະ ເຂົາກໍຊິຍ່າງຢູ່ນີ້ນະ. 2 ໂລ 600,000 ເນາະ 600,000 ປາຍ ໂລລະ 500. ເຈົ້າເຄີຍເຫັນບໍ່ສາວວຽນ? ເຈົ້າເຄີຍເຫັນບໍ່? ບໍ່ເຄີຍເຫັນ. ບໍ່ເຄີຍ. ທີ່ລາວບໍ່ມີ. ເສັ້ນລະນອງບໍ່ມີເນາະ. ສ່ຳໃດໃຫຍ່ອັນນະ ເສັ້ນລະນອງເຮົາ. ຢ້ານກິນບໍ່ເບິດແນ່ນອນ ສາວວຽນເຮັດກິນບໍ່ເປັນແນ່ນອນ. ນ້ຳອ້ອຍບໍ່ນີ້ເນາະ? ນ້ຳອ້ອຍບໍ່? ນ້ຳອ້ອຍກໍເຮັດນ້ຳຕານເດ້ອັນນີ້ ນ້ຳຕານແບບນີ້ນີ້ນະ. ຕົວມັນແຂງເນາະ. ແຂງ ເປັນນ້ຳຕານ ແຂງຫວານ. ໂອ້ ມັນຫວານເນາະ. ຄືນ້ຳຕານຢູ່ ອັນນະ. ເຂົາຊິເຮັດດິງດ່າງ ດິງດ່າງ ດິງດ່າງບ້ານເຮົາເອີ້ນນະ ພາສາລາວຈັກແນວໃດທຸກຄົນເອີຍ. ດິງດ່າງຈັ່ງໃດ? ນ້ຳອ້ອຍເດ້ ກໍເຮັດເປັນມ້ວນໆ ແລ້ວຈະຂາຍແຕ່ກີ້ຮະ. ສະໄໝແຕ່ກີ້ມີ ຢູ່ສະຫວັນມີເນາະ. ຢູ່ສະຫວັນຍັງມີດຽວນີ້ເນາະ. ແລ້ວກໍເຂົ້າຕົ້ມນ້ຳຮ້ອນເດ້ ທາດໂພນເດ້ ເຮົາໄປຕອນນັ້ນ. ມັນຍັງຂາຍ ບ້ານເຮົາກໍດິງດ່າງ. ອັນນີ້ໄປໄວ້ ກິນໄດ້ບໍ່? ອັນນີ້ ດຽວອັນນີ້ຊິເຮັດກິນໃຫ້ມື້ແລງ. ອັນນີ້ກໍ ອັນນີ້ກໍ ສາວວຽນບໍ່ຈັກອີກແລ້ວເນາະ ຄັນອ້າຍບໍ່ບອກ. ຂະໜົມຕະຫຼອດ ຂະໜົມຕະຫຼອດ. ໂອ້ ກິນຕະຫຼອດທຸກຄົນ. ເພິ່ນລວກໄກ່ກ່ອນເນາະ. ໂດຍ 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 ຈັ່ງປີ້ງກຸ້ງເນາະ. ໂດຍ. ໃຫ້ມັນເປັນຖ່ານກ່ອນ. ສາວວຽນວ່າຊິທອດແດ່ເດ້ອ້າຍ ກຸ້ງເດ້. ສາວວຽນວ່າຊິທອດແດ່. ຊິທອດນຳບໍ່? ເອີ ເອີ ໄດ້ ສາວວຽນມັກທອດເນາະ. ມັກທອດ ບໍ່ມັກປີ້ງ ມັກມັນໆ. ເອົາ ແລ້ວເລີຍເດ້ ເຂົາລວກໄປ ເຮັດນັ້ນເລີຍ. ເອົາ ເຈີຍລະ ເອົາ ທຸກຄົນ ຕອນນີ້ກະອ້າຍເພິ່ນກະຊິເຮັດກິນໃຫ້ສາວວຽນທຸກຄົນ. ມາຮອບທີໜຶ່ງກະສາວວຽນກະເຮັດບໍ່ເປັນ ມາຮອບສອງກະເຮັດບໍ່ເປັນຄືເກົ່າ. ເຫັນກຸ້ງໃຫຍ່ໂພດເນາະອ້າຍເນາະ. ໂອ້ ປະໝົດເນາະ. ໂອ້ ມັນປະ ແກະເນາະ. ໂອ້ ໄປເຮັດຊອຍແມ່ ໄປ ສາວວຽນໄປເຮັດຊອຍອ້າຍກ່ອນ. ຖ້າເພິ່ນຊິທອດກໍຕ້ອງແກະ ຖ້າຊິປີ້ງກໍປີ້ງ. ໄປເຮັດຊອຍເພິ່ນແດ່ ຈັກໜ້ອຍເຮັດບໍ່ເປັນອີກເຈົ້ານະ. ເປັນບໍ່? ຮະ? ເວົ້າຫຍັງ? ເວົ້າຫຍັງ? ບໍ່ປາກກໍໄດ້ ຫື? ບໍ່ປາກກໍໄດ້ລະຫວາ? ບໍ່ປາກຫຍັງ? ອັນນີ້ນະ ຜ່າຫຼັງ ຜ່າຫຼັງມັນ. ນີ້ຜ່າຫຼັງ ເອົາເສັ້ນນີ້ອອກ. ເອີ ເສັ້ນຫຍັງນະ? ຄຽມເນາະ. ເອີ ໃຫ້ສາວວຽນແກະ ແລ້ວກໍໃຫ້ອ້າຍຜ່າຫຼັງມັນນະ. ເອົາ ຮຽນເດີສາວວຽນບັດນີ້. ຊ່ອຍກັນເຮັດ ຊ່ອຍກັນເຮັດ ຊ່ອຍກັນໄປ. ໂອ້ ຄັ້ງແລກເດີທຸກຄົນເດ້ ບ່າວຕາ ແລ້ວກະສາວວຽນ ບ່າວບົງໄດ້ເຫັນກຸ້ງແບບນີ້. ສ່ວນຫຼາຍມີແຕ່ກຸ້ງສ່ຳນີ້ເນາະ. ຈະລ້ຽງເດີ ກຸ້ງໃຫຍ່ເດີ. ອັນນີ້ບໍ່ແມ່ນກຸ້ງລາວເດ້. ກຸ້ງຫຍັງ? ຈາກປະເທດຝຣັ່ງ. ກຸ້ງລາວເຮົາສ່ຳນີ້. ສາວວຽນ ເຈົ້າຄືມັກທອດ ສາວວຽນ? ມັນແຊບບໍ່ ຫຼືວ່າແນວໃດ? ແຊບ. ເຈົ້າມັກມັນໆ. ອໍ ເອົ້າ ຕັດມັນເນາະ ນີ້ເນາະ. ໄປຢູ່ຫັ້ນ ແຕ່ເອັກເຈົ້າ. ຜົມຈະເອົາມີດພຸ້ນປາດ ປາດຫຼັງມັນ ບໍ່ປາດກໍໄດ້ເຈົ້າເນາະ. ປາ ຄັນເຮົາບໍ່ຮູ້ນີ້ ກິນໝົດເລີຍເດ້ນີ້ນະ. ແມ່ນ. ແຂງບໍ່? ເອົ້າ ຄືປາໝຶກຊຸດກ່ອນເດ້ ທັງຂີ້ ຕົ້ມໄປເລີຍ. ແຂງເນາະ. ເບິ່ງ ມັນມີກະດູກຢູ່ເດ້. ໂອ້ ມີກະດູກ ທຸກຄົນ. ໂອ້ ຄັນຖື ພະຍານາກເຈີນ ຄັນຖືນີ້ຊິຕາຍເດ້. ແມ່ນບໍ່ບົງ? ພະຍານາກ ສາວວຽນວ່າພະຍານາກ. ກິນບໍ່ໄດ້ແລ້ວນຳ. ແມ່ນ ມັນ ກິນບໍ່ໄດ້ເນາະ. ແຂງ ປັດຄໍ. ສາວວຽນວ່າພະຍານາກ ແມ່ນບໍ່ພະຍານາກ? ກໍຄືເດເນາະ ສາວວຽນເນາະ. ຄືຫຍັງ? ພະຍານາກ. ຄືພະຍານາກນີ້ ລະວ່າກຸ້ງນີ້. ຄັນໂຕໃຫຍ່ໄດ້ຄືແບບໃດ? ອັນນີ້. ໂອ້ ເລີ່ມຖະໜັດແລ້ວບັດນີ້ສາວວຽນ ຊິເຮັດກຸ້ງ. ແມ່ນ. ເຫັນບໍ່? ເລີ່ມເປັນແລ້ວນີ້. ບໍ່ ສາວວຽນ ອັນນີ້ ບ່າວວັນຕາກິນຕອນນັ້ນ ຕອນອ້າຍມາເພິ່ນ ຕອນນັ້ນແບບໃດ? ກິນທັງ ກິນມາເລີຍ ບໍ່ໄດ້ແກະເລີຍວັນຕາເນາະ. ແມ່ນບໍ່? ບ່າວວັນຕາເຈົ້າຂອງເອງກໍຍັງບໍ່ຮູ້. ແມ່ນ ເຈົ້າເຫັນບໍ່ສາວວຽນ? ເຫັນບໍ່ລາວກິນນະ? ກິນດິບ ກິນດິບເລີຍ ເຈົ້າເຫັນ. ແຕ່ວ່າຂ້ອຍລັກກິນແລ້ວ. ແຊບໄດ໋ ດິບໄດ໋. ແມ່ ຕຳແຈ່ວ ຕຳແຈ່ວ ແຈ່ວຂີງເດ້ ແຈ່ວຂີງຄັກເນາະ. ແຊບ. ເຈົ້າກໍກິນບໍ່ດິບ? ບໍ່ເຄີຍອີ່ຫຼີເຮົາທຸກຄົນ. ເບິ່ງທຸກຄົນ ເຂົາຊິວ່າເຮົາບ້ານນອກ ສາວຫົວວຽດແນມເບິ່ງນີ້ໄດ້ເນາະ ເປັນແບບໃດເນາະ. ເຂົາຊິວ່າເຮົາບ້ານນອກກໍຍອມຮັບແລ້ວ ເຮົາບໍ່ເຄີຍກິນ. ມື້ສຸດກ່ອນເດ້ ໄປທັດພົງກັບບ່າວວົງ ເຂົາອ້ອມໄປແບບໜຶ່ງ ເຮົາໄປອ້ອມໄປແບບໜຶ່ງ. ໂອ້ຍ ບ້ານນອກອີ່ຫຼີ. ຂຶ້ນທັດໂພນແລ້ວກໍຢຽບທຽນອີກ. ໂອ້ຍ ສາມ ສອງເທື່ອແລ້ວ ໄປແລ້ວ ຍັງຊິໄປອີກປີນີ້ ຊິໄປແກ້ອີກ. ຢາກໄປຢູ່ເດ້ ບໍ່ເຄີຍເຫັນ. ໄປບະກໍບໍ່ໄດ້ ໄປແກ້ອີກ. ເອົ້າ ເອົ້າ ຈະຍັງບໍ່ໄດ້ໄປຫວາ? ຄົນໄທມາຫຼາຍເດ້ ວັນທີວັນເສົາເດ້. ເຫັນແຕ່ທາດອິງຫັ້ງ. ອໍ ທາດໂພນບໍ່ທັນເຄີຍໄປ. ທາດໂພນມ່ວນກວ່າ. ມ່ວນ ມ່ວນ ທາດໂພນ. ມັນຢູ່ເມືອງ ເມືອງ ເມືອງທ່າໂພນທອງ. ທ່າໂພນທອງ ທ່າໂພນທອງ. ເມືອງທ່າໂພນທອງ ແຕ່ທາດອີຫັງກະບໍ່ໄດ້ໄກປານໃດນະ. ເດ້ ໄປທາງເສັ້ນທາງປາກເຊ ແລ້ວກໍແວ່ເຫັນລົດເຂົາຂຽນປ້າຍທາດໂພນ ເຂົ້າໄປ ແຕ່ຫຼັກ 35 ກໍປະມານ 21 ຫຼັກ 20 ປາຍຫຼັກ ແປັບດຽວ ແປັບດຽວ. ແຕ່ຫຼັກ 35 ນີ້ ບໍ່ໄກປານໃດ ທາງໄປເຊໂປນ ບໍ່ໄດ້ໄກ ຊິເປັນເຊໂປນ ເຊໂນ ປາກເຊ ໂອ້ ເຊໂນ. ຜົວເຈີຍ ໝົດຢູ່ໄຫນ ໄດ້ຜົວດັບເລີຍ ກອງຄື. ແກະເປັນແລ້ວເນາະ ບັດນີ້ເນາະ. ເນັ້ນຢາວເກີດສາເລີຍ. ສະບາຍຊິປີ້ງແດ່ ໄວ້ປີ້ງ ໄວ້ປີ້ງແດ່. ອໍ ປີ້ງນຳ ທອດນຳເນາະ. ແມ່ນ ຢາກທອດ ສາວວຽນບັດຢາກທອດ ສາວວຽນຢາກຕຸ້ຍເດ້. ມັນໜັກແກຕີທາງອະໄລ ໃຊ່ ຍາວເລີຍເນາະ. ອັນນັ້ນນຸ່ມ ໆ ໃຊ່ ນຸ່ມໆ ເອີ. ຫາກະເຫັນກຸ້ງຄັ້ງແລກທຸກຄົນເອີຍ. ເຈົ້າກໍເຄີຍເຫັນຄັ້ງແລກນີ້ບໍ່? ຊິໄດ້ກິນຄັ້ງແລກແລ້ວບັດນີ້ເນາະ. ເຈົ້າກິນອາຫານທະເລຕອນນັ້ນຊິຕຸ້ຍໆ ສູ່ອ້າຍມາຢາມ. ບັດນີ້ໄປຂຶ້ນພູຫຸດເຂົ້າອີກ. ໂອ້ ມາບັດນີ້ຈ່ອຍຄືເກົ່າ. ແກະແບບນີ້ເລີຍເນາະ. ສະແດງວ່າເຈົ້າເຄີຍແກະແລ້ວ. ບໍ່ເຄີຍ ບໍ່ເຄີຍ ແກະແຕ່ສຸກ ແກະແຕ່ມັນສຸກ. ພໍແລ້ວ ປີ້ງບໍ່? ພໍແລ້ວບໍ່? ເອົາໄປຍ່າງ. ແກະແບບນີ້ເລີຍເນາະ. ສະແດງວ່າເຈົ້າເຄີຍແກະແລ້ວ. ບໍ່ເຄີຍ ບໍ່ເຄີຍ ແກະແຕ່ສຸກ ແກະແຕ່ມັນສຸກ. ພໍແລ້ວ ປີ້ງບໍ່? ພໍແລ້ວບໍ່? ເອົາໄປຍ່າງ.